ໜໍ່ໄມ້ເກີດອອກມານອກ ໜໍ່ໄມ້ແທ້ເດ້ພີ່ນ້ອງເອີຍ ບໍ່ແມ່ນເອົາມາປັກເອົາເດ້ພີ່ນ້ອງ. ນີ້ເດ້ ກິນແຊບ ໜໍ່ໄມ້ໃໝ່ສົດໆ. ສະບາຍດີພີ່ນ້ອງ ໝານໆກັບພານບຸນ. ມາມື້ນີ້ຊິພາມາເອົາໜໍ່ໄມ້. ຢູ່ອາເມລິກາກໍມີໜໍ່ໄມ້ເດ້ພີ່ນ້ອງ. ເບິ່ງໜໍ່ໄມ້ ມາເບິ່ງໜໍ່ໄມ້. ອັນນີ້ປ່າໜໍ່ໄມ້. ໜໍ່ໄມ້ເກີດອອກມານອກ ໜໍ່ໄມ້ແທ້ເດ້ພີ່ນ້ອງເອີຍ ບໍ່ແມ່ນເອົາມາປັກເອົາເດ້ພີ່ນ້ອງ. ນີ້ເດ້ ກິນແຊບ ໜໍ່ໄມ້ໃໝ່ສົດໆ. ອັນນີ້ແໜງມັນບໍ່ໃຫຍ່ປານໃດ. ກຳລັງງາມ. ໜໍ່ໄມ້ເກີດຢູ່ປ່າຫຍ້າ. ໜໍ່ໄມ້ຫຍັງມາເກີດຢູ່ປ່າຫຍ້າ? ອັນນີ້ແໜງມັນ ທຸບເປະ ທຸບໂປະ ທຸບເປະ ພໍດີແກງ. ພໍດີແກງນະພີ່ນ້ອງ ແກງແຊບ. ໂອ້ ເກີດອອກມາໄກແທ້. ເຂົ້າໄປເບິ່ງທາງໃນກໍມັນຊິມີບໍ່? ໂອ້ ທາງນີ້ກໍມີ ຍັງສັ້ນຢູ່ກໍມີ. ກິນເອົາພີ່ນ້ອງ ໜໍ່ງາມໆ. ໜໍ່ງາມໆ ໜໍ່ງາມໆ ມີແຕ່ຮອຍຄົນເອົາ. ເກີດຢູ່ລຸ່ມແຄມນ້ຳ. ໜໍ່ໄມ້ນ້ອຍ ໜໍ່ນ້ອຍເດ້ ເພາະໜໍ່ໃຫຍ່ເຂົາເຈົ້າເອົາເບິດລະ. ມາລຸ້ນເຂົາເຈົ້າ ກໍທຸບເປະ ທຸບເປະ ແກງແຊບ. ໂອ້ ໜໍ່ນີ້ໜໍ່ງາມ ໜໍ່ຕາເຂົາບໍ່ຈັກ ໂອ້ ໜໍ່ນີ້ກໍງາມ ເກີດຫຼີຫຍັງຢູ່. ໜໍ່ງາມໆ. ມາບໍ່ທັນເຂົາເຈົ້າ ມີຄົນມາເອົາກ່ອນ. ພໍດີງາມ. ປ່າໜໍ່ໄມ້ອາເມລິກາພີ່ນ້ອງເອີຍ. ຫາໜໍ່ໄມ້ອາເມລິກາ. ພໍດີແກງແຊບ. ອັນນັ້ນຍັງນ້ອຍຢູ່. ໄດ້ແກງໜ້ອຍໜຶ່ງແລ້ວພີ່ນ້ອງ. ໜໍ່ນ້ອຍ ໜໍ່ນ້ອຍ. ພໍໄດ້ແກງພີ່ນ້ອງ. ຕອນນີ້ກໍໄດ້ເວລາກັບບ້ານແລ້ວພີ່ນ້ອງ. ມັນໆກັບພານບຸນ ມື້ນີ້ພາມາຫາໜໍ່ໄມ້ກັບ ພໍດີໄດ້ແກງໜ້ອຍໜຶ່ງ ມາລຸນເຂົາເຈົ້າ ມີຄົນມາເອົາກ່ອນ. ອັນນີ້ມາເບິ່ງຜົນງານເຮົາ ໄດ້ພໍດີແກງໜ້ອຍໜຶ່ງພີ່ນ້ອງ ໄດ້ແກງໜ້ອຍໜຶ່ງ. ຕອນນີ້ກໍໄດ້ເວລາກັບບ້ານລະ. ຖ້າວ່າເບິ່ງຄລິບນີ້ແລ້ວກໍຝາກກົດໄລກົດແຊໄດ້ເດີພີ່ນ້ອງ. ມັນໆກັບພານບຸນ ແລ້ວພໍ້ກັນໃໝ່ໃນຄລິບຕໍ່ໄປ ວ່າພານບຸນຊິພາໄປໃສ ຊິໄປທາງໃດກໍຄອຍຕິດຕາມເດີພີ່ນ້ອງ. ຝາກແດ່ ມັນໆກັບພານບຸນ ຊ່ອງນ້ອຍໆ. ສຳລັບມື້ນີ້ກໍຂໍກ່າວຄຳວ່າສະບາຍດີພີ່ນ້ອງ ສະບາຍດີ.